ຕອນເຊົ້າຂອງວັນທີ 8 ມັງກອນ 2026 ຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານສາທາລະນະສຸກປະຈຳປີ 2025 ແລະ ວາງທິດທາງແຜນການ 2026 ພາຍໃຕ້ການເປັນປະທານຂອງທ່ານ ດຣ. ບຸນໄທ ໄຊພັກດີ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ເປັນກຽດເຂົ້າຮ່ວມຂອງທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ທ່ານ ດຣ. ບຸນຍັງ ພົມມະຈັນ ຮອງຫົວໜ້າພະແນກສາທາລະນະສຸກແຂວງບໍລິຄຳໄຊ, ໂດຍມີແຂກຖືກເຊີນຈາກເມືອງຄູນຄຳ ແຂວງຄຳມ່ວນ ພ້ອມດ້ວຍຫົວໜ້າຫ້ອງການອ້ອມຂ້າງເມືອງ ແລະ ພະນັກງານແພດໝໍເຂົ້າຮ່ວມຢ່າງພ້ອມພຽງ. ທ່ານ ຄຳມ່ວນ ວັນນະລັງສີ ຫົວໜ້າໜ່ວຍງານບໍລິຫານຕາງໜ້າຫ້ອງການສາທາລະນະສຸກ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານໃນໄລຍະຜ່ານມາ. ຫ້ອງການສາທາລະນະສຸກເມືອງປາກກະດິງມີພະນັກງານທັງໝົດ 71 ຄົນ, ຍິງ 47 ຄົນ, ມີສະຖານທີ່ບໍລິການລັດຫົກແຫ່ງ ຄື ໂຮງໝໍເມືອງໜຶ່ງແຫ່ງ, ສຸກສາລາຫ້າແຫ່ງ. ໄລຍະໜຶ່ງປີຜ່ານມາ, ຄະນະພັກ ແລະ ການນຳຂອງຫ້ອງການໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດສະມາຊິກພັກ, ພະນັກງານແພດໝໍຢ່າງຕໍ່ເນື່ອງ, ຕິດພັນກັບການຊີ້ນຳນຳພາເຄື່ອນໄຫວວຽກງານວິຊາສະເພາະ 11 ຕົວຊີ້ວັດ, ເຈັດແຜນງານ, 47 ແຜນງານຍ່ອຍ ແລະ 126 ໂຄງການ. ເຫັນໄດ້ວ່າມີວຽກງານຫຼາຍດ້ານບັນລຸຕາມຄາດໝາຍ, ເປັນຕົ້ນແມ່ນ ອັດຕາເດັກນ້ອຍລຸ່ມ 5 ປີ ທີ່ມີນ້ຳໜັກຕ່ຳກວ່າມາດຖານ 4.3 ສ່ວນຮ້ອຍ, ລວງສູງບໍ່ໄດ້ມາດຕະຖານບັນລຸ 8 ສ່ວນຮ້ອຍ, ອັດຕາເກີດລູກມີແພດຊ່ວຍ 80 ສ່ວນຮ້ອຍ, ອັດຕາການໃຊ້ວັກຊີນເດັກລຸ່ມ 1 ປີ 93.4 ສ່ວນຮ້ອຍ, ອັດຕາການໃຊ້ນ້ຳສະອາດ 99.21 ສ່ວນຮ້ອຍ, ອັດຕາການຊົມໃຊ້ວິດຖ່າຍ 99.8 ສ່ວນຮ້ອຍ, ອັດຕາປົກຄຸມປະກັນສຸຂະພາບ 100 ສ່ວນຮ້ອຍ ແລະ ອັດຕາບ້ານສາທາລະນະສຸກແບບຢ່າງທົ່ວເມືອງ 100 ສ່ວນຮ້ອຍ. ນອກນີ້ຍັງໄດ້ສຸມໃສ່ວຽກງານເຊື່ອມສານການໃຊ້ວັກຊີນກັນພະຍາດແມ່ ແລະ ເດັກໃນກຸ່ມເປົ້າໝາຍ, ສຸມໃສ່ຊຸກຍູ້ສົ່ງເສີມສຸຂະພາບໃນຊຸມຊົນ ແລະ ວຽກງານສິ່ງແວດລ້ອມ, ສຸມໃສ່ເຝົ້າລະວັງພະຍາດຕາມລະດູການ ແລະ ສຸມໃສ່ຄຸ້ມຄອງວຽກງານອາຫານ ແລະ ຢາ ເພື່ອໃຫ້ມີຄວາມປອດໄພຕໍ່ຜູ້ບໍລິໂພກ. ພ້ອມດຽວກັນນີ້, ໃນກອງປະຊຸມກໍຍັງໄດ້ມີພິທີການມອບການຍ້ອງຍໍຂັ້ນແຂວງ ແລະ ຂັ້ນເມືອງ ໃຫ້ພະນັກງານທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານສາທາລະນະສຸກໜຶ່ງປີຜ່ານມາຕື່ມອີກ.